ສະບາຍດີອາຈານ, ນ້ອງເອງມີຊື່ວ່າ ທ້າວ ລັດຕະນະພົນ ອິນທະລາເນາະ, ພະຍາບານສາຍກົງ ປີທີ 2 ລຸ້ນທີ 14 ເນາະ. ວັນນີ້ນ້ອງເອງຈະມາສາທິດກ່ຽວກັບການສວນອາຈົມເນາະ. ກ່ອນອື່ນໝົດ ເຮົາຈະເຂົ້າຫາຄົນເຈັບກ່ອນເນາະ. ວ່າແມ່ມັນຊິມີອາການນະ ປວດຮາກ ຫຼືວ່າລະຄາຍເຄືອງໃນການ. ໂດຍ ສະຫວັດດີພໍ່. ໃນຂະນະທີ່ວ່າ ພໍ່ຊື່ຈັ່ງໃດເດ້? ຖ້າວ່າພໍ່ມີອາການ ຢູ່ບ້ານໃດ? ເມືອງໃດເດ້? ໂອ້ ຢູ່ແຂວງຈຳປາສັກເນາະ. ໂດຍ ລູກເອງມີຊື່ວ່າ ທ້າວ ລັດຕະນະພົນ ອິນທະລາ ທີ່ໄດ້ມາເຮັດວຽກຢູ່ຂະແໜງນີ້ເນາະ. ອັນນີ້ລູກເອງຈະມາສວນທ່າໃຫ້ພໍ່. ມັນບໍ່ໄດ້ ມັນສັ່ນ. ຈຸດປະສົງໃນການສວນທ່າໃຫ້ພໍ່ເນາະ ເພື່ອລົດອາການທ້ອງຜູກທ້ອງອືດເນາະ. ກ່ອນອື່ນໝົດ ຂໍກຽມອຸປະກອນໄປເດີ. ຫຼັງຈາກນັ້ນເຮົາຈະລ້າງມືເນາະ. ໃສ່ຄັນໂທລະສັບ. ປັດໜຶ່ງ. ເຮົາຈະເຊັດເນາະ ເຊັດມື ໄປຫາ. ຫຼັງຈາກນັ້ນເຮົາຈະໃສ່ຖົງມືເນາະ ຖົງມືມັນເປັນເນາະ. ໂດຍ ສະຫວັດດີອາຈານເນາະ, ມີຊື່ວ່າ ເມລອນ ຈັນທະສີ ສາຍພະຍາບານປີທີ 2. ມື້ນີ້ນ້ອງຈະມາສາທິດເລື່ອງແມ່ທ້ອງກະເພາະ ແລະ ໃຫ້ສານອາຫານທາງສາຍຢາ. ໂດຍ ເຂົ້າໄປທາງພາບ ຕໍ່ໄປແມ່ນເຂົ້າໄປທາງພາບ ຄົນເຈັບວ່າຖືກຕ້ອງຕາມປະຫວັດທີ່ທ່ານໝໍ. ຖົງມືມັນກໍຈະໃສ່ຍາກແດ່ເນາະ ເພາະວ່າມີນ້ຳ ແລ້ວກໍຄົນໃສ່ຫຼາຍເນາະ ມັນກໍຊິມີເຫື່ອ. ຕົວນີ້ເນາະ ເຮົາຈະເບິ່ງວ່າຫ້ອງມີປິດຜ້າກັ້ນຫຼືບໍ່ເນາະ ເພື່ອການສະດວກຂອງຄົນເຈັບເນາະ. ຈະໃສ່ຜ້າກັນເປື້ອນເນາະ. ເຮົາຈະເກັບໃສ່ຜ້າແຊເນາະ. ເອົາກ້ອນ ແລ້ວເຮົາກໍຊິໃສ່ສຳລີ. ມັນຢູ່ໃນຖົງຢາງກໍລະນີ ເພາະວ່າເຮົາໄດ້ໃສ່ມາແລ້ວ ມັນຈະເຊັດ. ມີບັນຫາກ່ຽວກັບບັນຫາຄົນເຈັບ. ຫຼັງຈາກເຮົາຈະໃຫ້ຄົນເຈັບນອນຕະແຄງເນາະ ເປັນທ່າທີ່ເຮົາສວນໄດ້ເນາະ. ຂໍອະນຸຍາດເດີ. ໄປຕາແຕກເດ້ສັດ. ເອົານັ້ນເນາະ ເອົາມາເສບເນາະ. ຈະເສບເນາະ. ປິດໄວ້ຕິ ປິດກອກໄວ້ ປິດກອກໄວ້. ເຮົາຈະປິດກອກໄວ້ເນາະ. ດຶງນ້ຳໃສ່ ກິນນ້ຳ ຕ້ອງນ້ຳ. ກໍລະນີທີ່ເຮົາຈະສວນ ເຮົາຈະຖອກນ້ຳໃສ່ອັນນັ້ນກ່ອນເນາະ. ຈະແມ່ນ ເຮົາຈະຖອກນ້ຳໃຫ້ 1,500 ມິນລິລິດເນາະ. ຈະຖອກໃສ່ໄດ້ ມັນເຖິງພຸ້ນແຫຼະເນາະ. ທຳຄວາມສະອາດຮູທະວານ. ຫຼັງຈາກນັ້ນເຮົາຈະທຳຄວາມສະອາດຮູທະວານເນາະ. ນີ້ເປັນທິຊູເນາະ ທີ່ເຮົາຈະທຳຄວາມສະອາດ. ເອົາທິຊູມາໃສ່ມັນເລີຍ. ມັນຈະໜາຈະໄດ້ເນາະ. ໂອເຄ. ນີ້ນະ ເຮົາຈະແຍ່ເນາະ ເຮົາຈະບອກຄົນເຈັບເນາະ ເຮົາຈະຕີຮູທະວານເນາະ. ເຮົາຈະແຍ່ເຂົ້າໄປເລິກ 5 ຫາ 7 ຊັງເນາະ. ກໍລະນີທີ່ວ່າຄົນເຈັບບໍ່ເຈັບເນາະ ເຮົາຈະແຍ່ເຂົ້າໄປເນາະ. ຖ້າຄົນເຈັບບໍ່ໃຫ້ຄວາມຮ່ວມມື ຄົນເຈັບເຈັບ ຫຼືວ່າເນາະ ເຮົາຈະຖອດອອກເນາະ. ກໍລະນີທີ່ເຮົາແຍ່ແລ້ວ ມັນຫຼຸດເນາະ ແລ້ວກໍເຮົາຈະເຊັດ ເຊັດນີ້ພໍເນາະ. ໃນຂະນະທີ່ເຮົາແຍ່ ເຮົາຈະສັງເກດເບິ່ງ ມີອາການ ເອົາປິດຕິໃສ່ນະ ເຮົາຈະປິດເນາະ. ກໍລະນີທີ່ວ່າຄົນເຈັບຖ່າຍໄດ້ແລ້ວເນາະ ເຮົາຈະເອົາມາໃສ່ເນາະ ໃສ່ຖົງ ແຍງໃສ່ແບບນີ້ເນາະ ຈົນກວ່າລາວຊິແລ້ວພຸ້ນນະເນາະ. ຫຼັງຈາກນັ້ນເຮົາຈະນີ້ເນາະ ແລ້ວກະອະນາໄມຮູທະວານ ແລ້ວກະຫຼັງຈາກນັ້ນເຮົາຈະນີ້ໃຫ້ພີ່ນ້ອງຄົນເຈັບເອົາໄປຖິ້ມເນາະ ຫຼືວ່າເອົາໄປໃສກໍແລ້ວແຕ່ເນາະ. ນີ້ນະ ຄືແມ່ນອຸປະກອນເນາະ. ມັນຈະຖອດຜ້າກັນເປື້ອນ. ເຮົາລືມຜ້າຢາງເນາະ ເຮົາຈະເອົາຜ້າຢາງອອກ. ສເບິ່ງວ່າຄວາມແໜ້ນມັນຈະຮອດກະເພາະບໍ່ ຫຼືວ່າບໍ່ຮອດ. ມື້ອື່ນເຮົາຈະໄປລ້າງມືເນາະ. ທຳອິດແມ່ນເຮົາຈະສູດ ດູດ ສູດ ແລ້ວກໍຈະດູດອອກ ແຕ່ວ່າມັນຈະຮອດກະເພາະ ມັນຈະມີ ມັນຈະໜາ ຈະຈົບມັນຖືກເນາະ. ການສວນຖ່າຍໃຫ້ພໍ່ອາມີເນາະ ບ້ານພະໂພ ເມືອງປາກເຊ ແຂວງຈຳປາສັກເນາະ. ແມ່ນແລ້ວ ສຳເລັດແລ້ວ. ດຽວເຮົາຈະໃຫ້ສຸຂະສຶກສາດີກວ່າ. ມີແຕ່ໃຫ້ພໍ່ກິນອາຫານທີ່ມີກາກໃຍເນາະ ບໍ່ວ່າຈະເປັນໝາກກ້ວຍ ເນາະ ໂດຍ